ລົດຕູ້ເບັນລູກຄ້າ ຄັນນີ້ເນາະ ລາຄາພຽງແຕ່ 18,800 ເດີລູກຄ້າເດີ. ຄັນນີ້ປີ 2012 ຈັກກະສ່ວນໄສ້ເດີມສູນລາວນະລູກຄ້າເນາະ. ເປັນແນວໃດ ດຽວເຮົາໄປເບິ່ງກັນ ໄປ. ລົດຕູ້ເບັນລູກຄ້າເນາະ ຄັນນີ້ສະພາບໂຄດແຈ່ມໂຄດເດີມເລີຍເນາະ. ໃຜໄປໃຊ້ຄອບຄົວ ຮັບແຂກໂຮງແຮມ ຮັບລູກໄປໂຮງຮຽນ ຄັນນີ້ຕອບໂຈດແນ່ນອນເນາະ. ໃຜມັກຫຼູຫຼາ ເຮັດທາງໃນໃໝ່ ໄປອັບເກຣດໄດ້ເນາະ ເພາະລົດຕູ້ລຸ້ນນີ້ເພິ່ນມີເຄື່ອງແຕ່ງເນາະ ສາມາດອັບເກຣດເປັນປີໃໝ່ໄດ້. ອັນນີ້ເປັນປີ 2012 ເນາະ ສາມາດອັບເປັນປີ 20 ເປັນຫຍັງໄດ້ເນາະລູກຄ້າເນາະ. ຄັນນີ້ສີສັນສວຍງາມເນາະ ສີຂາວເງົາງາມ ຢາງໃໝ່ໆທັງສີ່ເສັ້ນເດີລູກຄ້າເດີ. ເຫັນບໍ່ ຢາງໃໝ່ທັງສີ່ເສັ້ນເລີຍ ເບິ່ງເລີຍໃກ້ໆເລີຍນີ້ ເຫັນບໍ່. ເບິ່ງທາງໃນເນາະ ເບາະເດີມ ທາງໃນເດີມນະລູກຄ້າເນາະ ພວງມາໄລເດີມ ຄອນໂຊນເດີມ ຕາບໂລເດີມ. ຄັນນີ້ບອກວ່າເດີມຈັດເລີຍແຫຼະລູກຄ້າ ຄືເຮົາເວົ້າເນາະ ໃຜມັກແຕ່ງເອົາໄປແຕ່ງເຕີມໄດ້. ຄັນນີ້ເປັນປະຕູໄຟຟ້າທັງສອງເບື້ອງເນາະ ຊ້າຍຂວາທັງສອງເບື້ອງເລີຍເດີລູກຄ້າເດີ. ຂຶ້ນຊ້າຍໄດ້ ລົງຂວາໄດ້ເນາະ ສາມາດປິດເປີດຢູ່ບ່ອນຄອນໂທນບ່ອນຂັບໄດ້ເນາະລູກຄ້າ. ດຽວມາເບິ່ງທາງຫຼັງ ທາງຫຼັງບອກໄດ້ເລີຍວ່າ ດ້ວຍຄວາມວ່າເປັນລົດຕູ້ເນາະ ຄວາມກວ້າງນີ້ບໍ່ໃຫ້ເວົ້າເລີຍນີ້ ເຫັນບໍ່. ອັນນີ້ໃສ່ເຄື່ອງໃສ່ຂອງໄດ້ສະດວກສະບາຍເລີຍເດີລູກຄ້າເດີ. ມາຝັ່ງນີ້ບັດນີ້ ນີ້ປະຕູໄຟຟ້າທັງສອງເບື້ອງເນາະ ດຶງປຶບມາປັບ ສັ່ງປິດຢູ່ໃນຄອນໂທນໄດ້ ຢູ່ຕາບໂລໄດ້ ມີບ່ອນປິດເປີດໃຫ້. ເຫັນບໍ່ ດ້ວຍຄວາມວ່າເປັນລົດຕູ້ເນາະ ຄືຮູ້ກັນ ລົດຕູ້ເວົ້າເລື່ອງຄວາມໃຫຍ່ ຄວາມນັ່ງສະບາຍ ຕ້ອງຍົກໃຫ້ເພິ່ນລະ. ເຫັນບໍ່ ສະບາຍແນ່ນອນລູກຄ້າ. ໃຜມັກແຕ່ງແບບ VIP ເນາະ ສາມາດເອົາເບາະໂຕນີ້ອອກໄດ້ ແລ້ວເອົາເບາະແບບເບາະລົດເອົາຜາດນະ ລົດຕູ້ເອົາຜາດເນາະ ເອົາມາໃສ່ສອງເບື້ອງນີ້ໄດ້ເລີຍ ຖືວ່າຄັກເລີຍ. ທາງຫຼັງເນາະ ກວ້າງຂວາງເຊັ່ນກັນ ນີ້ ນັ່ງໄດ້ສະບາຍເນາະ ນັ່ງອີກໄດ້ສາມຄົນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດຄົນ ນັ່ງໄດ້ສະບາຍເລີຍລູກຄ້າ. ດຽວເບິ່ງທາງນີ້ ເຂົ້າໄປເບິ່ງທາງນີ້ຖ້າ ຕາບໂລເດີມໆເລີຍລູກຄ້າເດີ. ດຽວອັດດູກ່ອນ ໂຕນີ້ເປັນປຸ່ມປິດເປີດປະຕູນະ ເຫັນບໍ່ ມັນມີຢູ່ນີ້ ມີໄຟຂຶ້ນຢູ່ນີ້ ເຮົາສາມາດກົດປຶບ ເຫັນບໍ່ ກົດແລ້ວເພິ່ນກໍອັດເດ້. ຄັນເຮົາຊິໄຂ ເຮົາກໍມາກົດຢູ່ນີ້ລູກຄ້າ. ດຽວເຮົາສະຕາດເຄື່ອງເດີ. ຈັກກະສ່ວນເນາະ ຄັນນີ້ໄສ້ເດີມສູນລາວເລີຍ. ສະຕາດເຄື່ອງກ່ອນ. ນີ້ເຫັນບໍ່ ເຄື່ອງຟຣີສະຕາດຕິດງ່າຍເນາະ ແຈ່ມໆເລີຍ ເຄື່ອງ GDI ເດີລູກຄ້າເດີ. ພວກ CD ອີ່ຫຍັງຕ່າງໆເດີມໆໝົດເລີຍເດີລູກຄ້າເນາະ ສາມາດໄປອັບໄປໃສ່ຈໍ Android ອີ່ຫຍັງແລ້ວແຕ່ສະດວກ. ເກຍເປັນເກຍໂອໂຕ້ເດີ. ຂຶ້ນມາເລີຍ ດຽວພາຂີ່ລອງຂັບນຳກັນ. ນີ້ ປະຕູອັດໂຄດແໜ້ນເລີຍ ກຶບກັບກຶບກັບເລີຍ. ຄັນນີ້ກິໂລແມັດ 100,000 ຖືວ່າບໍ່ຫຼາຍໄດ໋ ທຽບໃສ່ວ່າເປັນລົດຕູ້ນະລູກຄ້າເນາະ. ດຽວພາຂີ່ລອງນຳກັນ. ຈັກດີ ແອເຢັນເນາະ ອັນນີ້ເປີດແອແລ້ວນີ້ ເຢັນຈຽບເລີຍ. ເບິ່ງເດີ ມາໃກ້ໆເລີຍນີ້ ຂີ່ລອງເນາະ ຄ່ອຍຮູ້ຟີລເນາະ ເວລາມາເບິ່ງລົດຄ່ອຍຕັດສິນໃຈງ່າຍນະລູກຄ້າເນາະ. ໄດ້ບໍ່? ບໍ່ໄດ້ລະໄປຢູ່ທາງນັ້ນກໍໄດ້ ມັນຈະຄ່ອຍເຫັນມຸມກວ້າງ. ດຽວພາຂີ່ລອງລອບໜຶ່ງ. ເກຍປ່ຽນດີປົກກະຕິເລີຍລູກຄ້າເນາະ. ອັນນີ້ເກຍເຫັນບໍ່ ປ່ຽນແລ້ວນີ້ ປຶບ ປ່ຽນແລ້ວນີ້ ຖືວ່າສະດວກເລີຍຂີ່ນີ້. ມັນເປັນລົດຕູ້ຄັນໃຫຍ່ຢູ່ເດ້ ແຕ່ວ່າຂັບສະບາຍເດ້ ບໍ່ໄດ້ຮູ້ສຶກອຶດອັດ ບໍ່ໄດ້ຮູ້ສຶກວ່າມັນໃຫຍ່ເທอะທະອີ່ຫຍັງຫຼາຍນະ. ເວລາເຮົາເບິ່ງແວ່ນເບິ່ງຫຍັງກະຂີ່ ຢາກວ່າເປັນຟີລເກືອບແມ່ນລົດເກັງເລີຍ. ນີ້ມາ ຄັນເຮົາເອົາໄປແຕ່ງເນາະ ທາງໃນແຕ່ງໃໝ່ໄດ້ໝົດເລີຍເດີລູກຄ້າ ເພາະວ່າເບິ່ງຕາມທີ່ເພິ່ນເຮັດມາເນາະ ມີປ່ຽນຈໍ ປ່ຽນຄອນໂທນ ປ່ຽນຫຍັງ ປ່ຽນໄດ້ໝົດເລີຍ. ໂຕນີ້ກໍເປັນພວກແຜງຄວບຄຸມກ່ຽວກັບຄວບຄຸມປະຕູ ຄວບຄຸມລັອກປົດລັອກອີ່ຫຍັງຕ່າງໆຫັ້ນ ພວກໄຟພວກຫຍັງເນາະ ສາມາດຄວບຄຸມໄດ້. ພວກນີ້ກໍຄຸມບົ້ງແອເນາະ ອັນນີ້ເປັນຈໍ CD ນະ ເປີດໄດ້ປົກກະຕິເລີຍ ກະເບັ້ນຂຶ້ນມາເລີຍເດ້. ແຕ່ວ່າໂຕນີ້ດ້ວຍຕາມວ່າຍຸກຂອງເພິ່ນເນາະ ຍັງບໍ່ມີແບບບລູທູດອີ່ຫຍັງໃຫ້ມາ ເຮົາຕ້ອງໄດ້ໄປໃສ່ເອົາ. ມອບໄວ້ກ່ອນ ນີ້ດຽວພໍດີເລີຍ ທາງໂລ່ງຂີ່ຍາວໃຫ້ເບິ່ງເລີຍ. ອັນນີ້ສະປີດເລີຍນີ້ ເຫັນບໍ່ ສະບາຍ. ບໍ່ມີສະດຸດ ບໍ່ມີຂ້ອງເນາະ ສຽງງຽບ. ຜິດຈາກປົກກະຕິເລີຍ. ເອົາເຂົ້າມາເບິ່ງໃກ້ໆກໍໄດ້ນີ້ ຢູ່ບ່ອນເຮົາຂີ່ ຊິຮອດຕອນໂຄ້ງລະ. ພວງມາໄລເນາະ ໄປອັບເກຣດໃສ່ເປັນລຸ້ນໃໝ່ ຖືວ່າເທ່ເລີຍແຫຼະ. ໂດຍລາຄາ ໂຕນີ້ລາຄາມີໄດ້ 18,800 ລູກຄ້າ ເອົາໄປແຕ່ງໄປອັບອີກ 2-3 ພັນ ຖືວ່າເປັນລຸ້ນໃໝ່ໄດ້ເລີຍໄດ໋ນີ້. ລາຄາເນາະ ບໍ່ແມ່ນປະເດັນເນາະ ໃຜມັກເຂົ້າມາຕໍ່ລອງກັນໄດ້ ລົມກັນໄດ້. ໄປ ຮອດໜ້າຮ້ານລະ ດຽວເຮົາໂຄ້ງຢູ່ໜ້າ ຈອດຢູ່ໜ້າຮ້ານເລີຍເນາະ. ດຽວຊິໂຊໄຂປະຕູໃຫ້ເບິ່ງເດີ ຜ່ານໂຕນີ້ເນາະ. ນີ້ຈອດໜ້າຮ້ານລະ. ຈອດລະ. ນີ້ປຸ່ມໄຂປະຕູເນາະ ງ່າຍໆ ກົດແລ້ວກໍໄຂເລີຍ. ໄປ ລົງມາໜ້າຮ້ານເລີຍ. ຖ່າຍຢູ່ແສງແຈ້ງ ແສງທຳມະຊາດເນາະ ຈະງາມໄປອີກຢ່າງໜຶ່ງເລີຍເດີລູກຄ້າເດີ. ສຳລັບລົດຕູ້ຄັນນີ້ເນາະ ເຮົາຈອດຢູ່ສາຂາບ້ານໜອງພະຍາລູກຄ້າ ຕໍ່ໜ້າບິກຊີ ຕໍ່ໜ້າວັດທະນາເນາະ ໃກ້ໆກັບໂຮງໝໍແມ່ແລະເດັກນະລູກຄ້າເດີ. ໃຜກາຍໄປກາຍມາ ຢາກແວ່ເບິ່ງ ເຂົ້າມາເບິ່ງໄດ້ ລອງຂັບໄດ້ ລອງຂີ່ໄດ້ເນາະ. ເອກະສານເຮົາຄົບພ້ອມໂອນ ເປັນເຕັກນິກ ຄ່າທາງ ປະກັນໄພ ປຶ້ມໃບໄທ ທຸກຢ່າງເຮົາໃສ່ໃຫ້ຄົບເນາະ. ບ່ວງຂອງເຫຼວກໍແມ່ນນ້ຳມັນເຄື່ອງ ໝໍ້ກອງເປັນຫຼັກເນາະ ອັນນັ້ນເຮົາຖ່າຍໃໝ່ໃຫ້. ແລ້ວຊື້ນຳເຮົາເນາະ ເຮົາໃສ່ນ້ຳມັນໃຫ້ເຕັມຖັງເດີລູກຄ້າເດີ ບໍ່ຕ້ອງກັງວົນເນາະ ຊື້ປຶບຂີ່ໄດ້ເລີຍນະລູກຄ້າເນາະ. ໃຜພາຄົນມາຊື້ໄດ້ເນາະ ຮັບໄປຄັນລະ 5 ລ້ານ 10 ລ້ານ ອັນນັ້ນລົມກັນເນາະລູກຄ້າເນາະ. ດຽວເຮົາແປະຂໍ້ມູນການຕິດຕໍ່ໄວ້ໃຫ້ລູກຄ້າ. ຈັດໄປ ສາຂາບ້ານໜອງພະຍາ ຕິດຮ່ອມ 11.